ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຂຶ້ນຢ່າງສະຫງ່າຜ່າເຜີຍ, ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບ ແລະ ພົບປະກັບເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ການເຄື່ອນໄຫວແລກປ່ຽນນາຍທະຫານໜຸ່ມ ແລະ ຮຸ່ນອາວຸໂສຈີນອາຊຽນຄັ້ງທີ 4. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ຂ່າວພາກຄ່ຳ ອອກອາກາດຜ່ານທາງໂທລະພາບກອງທັບປະຊາຊົນລາວ. ພົບກັບເຮົາ ອິນດາລີ ສໍພາບວິໄສ ພ້ອມດ້ວຍ ບຸນປອນ ພົມມະຈັກ ເຈົ້າ ເຊິ່ງເຮົາທັງສອງຈະນຳເອົາຂ່າວມານຳສະເໜີຕໍ່ກັບບັນດາທ່ານ. ທ່ານຜູ້ຊົມ, ພົບກັນໃນມື້ນີ້ກໍກົງກັບວັນອັງຄານ ວັນທີ 2 ທັນວາ 2025 ເຊິ່ງມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບປວງຊົນລາວທັງຊາດ, ນັ້ນກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ເປັນມື້ທີ່ປວງຊົນລາວທັງຊາດໄດ້ເປັນເຈົ້າຂອງຕົນເອງ, ເປັນເຈົ້າຂອງປະເທດຊາດຢ່າງສົມບູນ, ຢັ້ງຢືນໃຫ້ໂລກຮູ້ເຖິງການມີຢູ່ຂອງປະຊາຊົນລາວ ແລະ ປະເທດລາວຢ່າງແທ້ຈິງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າຂອງມື້ນີ້ກໍໄດ້ມີພິທີສວນສະໜາມຢ່າງຍິ່ງໃຫຍ່ຢູ່ທີ່ເດີ່ນພະທາດຫຼວງວຽງຈັນ, ເຊິ່ງມີບັນດາກ້ອນກຳລັງຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກລັດເຂົ້າຮ່ວມຢ່າງພ້ອມພຽງ, ພ້ອມດ້ວຍປະຊາຊົນທຸກສາລະທິດທີ່ເຂົ້າມາຮ່ວມຊົມ ແລະ ໃນຕອນແລງຂອງວັນດຽວກັນນີ້ກໍຈະມີການຈຸດດອກໄມ້ໄຟ, ເປີດສະແດງໂດຣນ ແບ່ງເປັນຮູບຕ່າງໆ ທີ່ເປັນເອກະລັກຂອງລາວ ຢູ່ທີ່ເດີ່ນພະທາດຫຼວງວຽງຈັນ ເລີ່ມແຕ່ເວລາ 18 ໂມງ 00 ນາທີເປັນຕົ້ນໄປ. ເຈົ້າ, ເຊິ່ງວ່າການສະແດງໂດຣນກໍຈະມີການແປງເປັນຮູບສັນຍະລັກຕ່າງໆ ທີ່ເປັນເອກະລັກ, ພ້ອມກັນນັ້ນກໍຈະໄດ້ມີການສະແດງຢູ່ທີ່ເດີ່ນພະທາດຫຼວງວຽງຈັນ, ຢູ່ທີ່ທາງປະຕູໄຊ, ພ້ອມດ້ວຍມີການຈັດກິດຈະກຳອີກຫຼາກຫຼາຍຢູ່ທາງແຄມຂອງທ່າວັດຈັນອີກດ້ວຍ. ທ່ານຜູ້ຊົມ ແລະ ຢູ່ໃນໄລຍະທຳອິດນີ້ຈະໃຫ້ບັນດາທ່ານມາຕິດຕາມຮັບຊົມຂ່າວ. ທ່ານຜູ້ຊົມ, ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຂຶ້ນຢ່າງສະຫງ່າຜ່າເຜີຍ, ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ສຳລັບບັນຍາກາດຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມໄດ້ຈາກທີມງານຂ່າວພາກສະໜາມ. ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ ສະຫງ່າຜ່າເຜີຍ ໃນຕອນເຊົ້າຂອງວັນທີ 2 ທັນວາ 2025 ທີ່ເດີ່ນສະໜາມຫຼວງນະຄອນຫຼວງວຽງຈັນ ໃຫ້ກຽດຢ່າງສູງເຂົ້າຮ່ວມ ໂດຍແມ່ນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງພັກ, ອະດີດການນຳຂັ້ນສູງຂອງພັກລັດ, ຕົວແທນຂອງບັນດາກະຊວງ, ຂະແໜງການ, ອົງການອ້ອມຂ້າງສູນກາງ, ພະນັກງານປະຕິວັດອາວຸໂສ, ວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ວິລະຊົນແຮງງານ, ຕົວແທນນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ນັກຮົບເກົ່າປະຕິວັດ, ຜູ້ຊົງຄຸນວຸດທິ, ຕົວແທນປະຊາຊົນລາວບັນດາເຜົ່າ, ຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ບັນດາຄະນະຜູ້ແທນຈາກປະເທດເພື່ອນມິດຕ່າງໆ ເປັນຕົ້ນແມ່ນສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ຄະນະຜູ້ແທນຂັ້ນສູງຂອງລາຊະອານາຈັກກຳປູເຈຍ ນຳໂດຍສົມເດັດ ປິໄຈ ເສນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ ຮອງປະທານຄະນະພັກປະຊາຊົນກຳປູເຈຍ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຫວັງ ຮູນິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ, ຄະນະຜູ້ແທນຂັ້ນສູງແຫ່ງສະຫະພັນຣັດເຊຍ ນຳໂດຍສະຫາຍ ນິໂກລາຍ ຈູລາບເລ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ແລະ ປະເທດຕ່າງໆອີກຫຼາຍປະເທດ. ນອກນີ້ຍັງມີທ່ານທູດຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຊາວນະຄອນຫຼວງເຂົ້າຮ່ວມຢ່າງຫຼວງຫຼາຍ. ໃນໂອກາດອັນມີຄວາມໝາຍຄວາມສຳຄັນທາງປະຫວັດສາດຄັ້ງນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດກ່າວຕໍ່ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ເຊິ່ງເນື້ອໃນບາງຕອນທີ່ສຳຄັນ ສະຫາຍໄດ້ກ່າວວ່າ: ບັນດາສະຫາຍການນຳ, ອະດີດການນຳພັກ ມື້ນີ້ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນ ໃນສະຖານທີ່ອັນສັກກາລະບູຊາ ແລະ ທີ່ຕິດພັນກັບບັນດາເຫດການປະຫວັດສາດດ້ານການເມືອງ, ວັດທະນະທຳ, ສັງຄົມຂອງຊາດລາວເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກ່ອນໜ້ານີ້ 50 ປີ, ນະສະຖານທີ່ນີ້ໄດ້ເປັນບ່ອນເຕົ້າໂຮມກ້ອນກຳລັງອັນໃຫຍ່ຫຼວງຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມປະເທດເຮົາປ່ຽນແປງຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕິພູມລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວໄປຢ່າງວ່ອງໄວ ແລະ ເຂັ້ມແຂງຕາມເສັ້ນທາງເອກະລາດເປັນເຈົ້າຕົນເອງ, ເອກະພາບ ແລະ ວັດທະນາຖາວອນ, ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ຍິງຕ້ານ ແລະ ທຳລາຍກຳລັງທັບອາກາດ. ທ່ານຜູ້ຊົມທີ່ເຄົາລົບ, ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແມ່ນເຫດການທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດເປັນຢ່າງຍິ່ງ ສຳລັບພັກ, ລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການຈາລຶກຄຸນງາມຄວາມດີຂອງຜູ້ນຳທີ່ແສນເຄົາລົບຮັກ, ໂດຍສະເພາະກໍແມ່ນປະທານໄກສອນ ພົມວິຫານ, ຜູ້ນຳທີ່ຍິ່ງໃຫຍ່ ແລະ ພະນັກງານປະຕິວັດອາວຸໂສ ທີ່ໄດ້ອຸທິດຊີວິດເລືອດເນື້ອໃນພາລະກິດຕໍ່ສູ້ປົດປ່ອຍຊາດຢ່າງພິລະຫານ. ການເດີນສວນສະໜາມໃນພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ປະກອບດ້ວຍ ຈຸທຸງຊາດທຸງພັກ, ຂະບວນກ້ອນທຸງຊາດທຸງພັກ, ຂະບວນກາຊາດ ແລະ ກາ 50 ປີ, ວັນຊາດສາທາລະນະລັດປະຊາທິປະໄຕປະຊາຊົນລາວ, ຮູບປະທານໄກສອນ ພົມວິຫານ, ຂະບວນລົດພະນັກງານປະຕິວັດອາວຸໂສ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນນາຍທະຫານຮາບ, ກ້ອນທະຫານຕີພິເສດ, ກ້ອນທະຫານສືບຂ່າວ. ກ້ອນທະຫານຊາຍແດນ, ກ້ອນທະຫານອາກາດເພດຍິງ, ກ້ອນທະຫານລົດຕັງຍານເກາະ. ກ້ອນທະຫານປືນໃຫຍ່ໜ້າດິນ, ກ້ອນທະຫານປ້ອງກັນອາກາດ, ກ້ອນທະຫານສ່ອງແສງ, ກ້ອນທະຫານສື່ສານ, ກ້ອນກຳລັງແພດເພດຍິງ. ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນັກຮຽນນ້ອງນ້ອຍກອງທັບ. ອນເພດຍິງ, ກ່ອນປ້ອງກັນສູນກາງ, ກ່ອນປ້ອງກັນເຄື່ອນທີ່. ກ່ອນເຍົາວະຊົນທັນວາ, ກ່ອນກຳມະບານ, ກ່ອນຂະແໜງຍຸຕິທຳ, ກ່ອນຂະແໜງໂຍທາທິການ ແລະ ຂົນສົ່ງ, ກ່ອນຂະແໜງກະສິກຳ ແລະ ສິ່ງແວດລ້ອມ, ກ່ອນຂະແໜງເຕັກໂນໂລຊີ ແລະ ການສື່ສານ, ກ່ອນຂະແໜງສາທາລະນະສຸກ, ກ່ອນຂະແໜງການຕຸລາການ, ກ່ອນຂະແໜງອຸດສາຫະກຳ ແລະ ການຄ້າ, ກ່ອນຂະແໜງການຕ່າງປະເທດ, ກ່ອນຂະແໜງການເງິນ ແລະ ທະນາຄານ, ກ່ອນຂະແໜງສຶກສາວິທະຍາສາດ ແລະ ກິລາ, ກ່ອນຂະແໜງແຮງງານ ແລະ ສະຫວັດດີການສັງຄົມ, ກ່ອນແນວລາວສ້າງຊາດ, ກ່ອນຂະແໜງການກວດສອບກວດກາ, ກ່ອນຊາວໜຸ່ມປະຊາຊົນປະຕິວັດລາວ, ກ່ອນແມ່ຍິງລາວບັນດາເຜົ່າ, ກ່ອນຕົວແທນປະຊາຊົນລາວບັນດາເຜົ່າ, ກ່ອນແກວົງກອງທັບປະຊາຊົນລາວ, ກ່ອນຂະແໜງວັດທະນະທຳ ແລະ ທ່ອງທ່ຽວ. ທ່ານຜູ້ຊົມ, ນອກຈາກບັນດາກອງກຳລັງສວນສະໜາມແລ້ວ, ຍັງມີຍົນ ມີ-17 ຈຳນວນສີ່ລຳຂອງກອງທັບປະຊາຊົນລາວ ເຮັດໜ້າທີ່ແກ່ຊາດທາງສັນຍະລັກ 50 ປີ ແລະ ຄຳຂວັນວັນຊາດທີ 2 ທັນວາມາເຢືອນ ເປັນການສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງກອງທັບ, ຄວາມໝັ້ນຄົງຂອງລະບອບໃໝ່ ພາຍໃຕ້ການນຳພາອັນສະຫງ່າສ່ອງໃສຂອງພັກປະຊາຊົນປະຕິວັດລາວ. ເຈົ້າ, ທ່ານໄດ້ຕີລາຄາແນວໃດໃນນາມທີ່ທ່ານເປັນຜູ້ຊີ້ນຳນຳພາຂອງກອງທັບປະຊາຊົນລາວຂັ້ນສູງສຸດ ໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືຮັບໃຊ້ຊາດ, ຮັບໃຊ້ປະຊາຊົນ ຕະຫຼອດໄລຍະ 50 ປີຜ່ານມາ ເຮົາໄດ້ຈັດຕັ້ງປະຕິບັດຄືແນວໃດເຈົ້າ? ກ່ອນອື່ນກໍຂໍສະແດງຄວາມຂອບໃຈຕໍ່ໂທລະພາບກອງທັບປະຊາຊົນລາວ ທີ່ໄດ້ມາສຳພາດຂ້າພະເຈົ້າໃນໂອກາດວັນສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ເຊິ່ງເປັນວັນທີ່ສຳຄັນຍິ່ງຂອງພັກລັດ, ຂອງກຳລັງປະກອບອາວຸດ ແລະ ຂອງປວງຊົນລາວທັງຊາດ. ດັ່ງທີ່ຮູ້ນຳກັນແລ້ວວ່າ ຕະຫຼອດໄລຍະ 50 ປີ ພັກປະຊາຊົນປະຕິວັດລາວໄດ້ນຳພາກອງທັບປັບປຸງກໍ່ສ້າງກຳລັງ ນັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ສຳຄັນແມ່ນກອງທັບປະຊາຊົນລາວໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນຢ່າງໃຫຍ່ຫຼວງ. ຕະຫຼອດໄລຍະ 50 ປີ, ພວກເຮົາສາມາດປົກປັກຮັກສາອະທິປະໄຕຂອງຊາດ, ປົກປັກຮັກສາລະບອບໃໝ່, ປົກປັກຮັກສາອຳນາດອະທິປະໄຕປະຊາຊົນໄວ້ໄດ້ຢ່າງໝັ້ນຄົງ, ເຮັດສຳເລັດໜ້າທີ່ການເມືອງຂອງກອງທັບໄດ້ຢ່າງມີໄຊ, ໃຊ້ການນຳພາຂອງພັກໂດຍກົງເດັດຂາດຮອບດ້ານ. ນັ້ນ, ກອງທັບປະຊາຊົນລາວພວກເຮົານັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນ. ພິເສດແມ່ນກອງທັບປະຊາຊົນລາວ ເວລາໃດກໍຕິດພັນກັບຮາກຖານ, ຫັນກຳລັງລົງກໍ່ສ້າງຮາກຖານ, ປັບປຸງລະບົບການເມືອງຢູ່ຮາກຖານ, ເຮັດໃຫ້ຮາກຖານການເມືອງຢູ່ໃນເຂດຫຼໍ່ແຫຼມມີຄວາມໜັກແໜ້ນເຂັ້ມແຂງຂຶ້ນ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ໃນທ້ອງຖິ່ນຂອງຕົນ. ແລະ ບັນຫາທີສອງ, ກອງທັບປະຊາຊົນລາວໄດ້ສຸມໃສ່ອົບຮົມຫັດແອບ, ປັບປຸງກໍ່ສ້າງກຳລັງ, ປັບປຸງການຈັດຕັ້ງ, ເຮັດໃຫ້ກອງທັບຂອງພວກເຮົານັບມື້ນັບມີຄວາມເຂັ້ມແຂງ, ມີລະບຽບວິໄນ ແລະ ນັບມື້ນັບທັນສະໄໝຂຶ້ນເປັນກ້າວໆ. ບັນຫາທີສາມ, ນອກຈາກການປັບປຸງຕົນເອງແລ້ວ, ກອງທັບພວກເຮົາຍັງໄດ້ແລກປ່ຽນບົດຮຽນກັບກອງທັບບັນດາປະເທດເພື່ອນມິດ, ໂດຍສະເພາະບັນດາປະເທດ ສຕ ຫວຽດນາມ, ສປ ຈີນ, ສະຫະພັນຣັດເຊຍ ແລະ ບັນດາປະເທດເພື່ອນມິດຍຸດທະສາດຂອງພັກຂອງຊາດຂອງພວກເຮົາ, ເຮັດໃຫ້ກອງທັບພວກເຮົານັບມື້ນັບມີບົດຮຽນ ແລະ ກໍມີຄວາມເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດ 50 ປີ ວັນສະຖາປະນາ ສປປ ລາວ, ຂ້າພະເຈົ້າຂໍໃຫ້ປະແຕ້ປະເສີດມາຍັງພັກ, ລັດຖະບານ, ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາເຂັ້ມແຂງ, ມີຄວາມຈະເລີນສີວິໄລຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຂໍຂອບໃຈ. ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຍັງເປັນການສັງລວມຜົນສຳເລັດ, ບົດຮຽນ ແລະ ປະສົບການໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນທຸກຂົງເຂດວຽກງານ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 50 ປີຜ່ານມາ. ທັງຍົກໃຫ້ເຫັນການປ່ຽນແປງອັນໃຫຍ່ຫຼວງຮອບດ້ານ, ໂດຍສະເພາະແມ່ນການຍົກສູງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນຢ່າງຕໍ່ເນື່ອງ, ເປັນການປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່ ແລະ ສຸມໃສ່ສ້າງເສດຖະກິດທີ່ເປັນເອກະລາດ, ເປັນເຈົ້າຕົນເອງ, ຊຸກຍູ້ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ສ້າງຂະບວນການໃຫ້ຟົດຟື້ນແຂງແຮງຕໍ່ເນື່ອງ, ສືບຕໍ່ນຳພາພາລະກິດປະຕິວັດກ້າວຂຶ້ນສູ່ຈຸດໝາຍທີ່ພັກໄດ້ກຳນົດໄວ້ຢ່າງສະຫງ່າງາມ. ທ່ານຜູ້ຊົມ, ພິທີໂຮມຊຸມນຸມໃຫຍ່ ແລະ ສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ່ຈັດຂຶ້ນຢ່າງສະຫງ່າຜ່າເຜີຍ ໄດ້ປິດທ້າຍດ້ວຍການປິດສະແດງຂອງຍຸດຍັກ 130 ກອງທັບປະຊາຊົນລາວ. ທີມຂ່າວພາກສະໜາມຖ່າຍພາບ ຮ້ອຍເອກ ແປ້ງ ນາມທອງ ລາຍງານ. ທ່ານຜູ້ຊົມ, ມາຕໍ່ກັນທີ່ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບ ແລະ ພົບປະກັບເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ໃນຕອນບ່າຍຂອງວັນທີ 1 ທັນວາ 2025 ນີ້ ທີ່ສະພາແຫ່ງຊາດ, ສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ແລະ ຄະນະຜູ້ແທນຂັ້ນສູງພັກລັດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 1 ຫາ 2 ທັນວາ 2025. ໃນໂອກາດນີ້, ສະຫາຍປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນມາຍັງສະຫາຍເລຂາທິການໃຫຍ່ ໂຕເລິມ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກລັດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ຕາມຄຳເຊື້ອເຊີນຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ. ພ້ອມທັງເຂົ້າຮ່ວມການສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ການພົບປະກົມການເມືອງປະຈຳປີ ລະຫວ່າງກົມການເມືອງສູນກາງພັກຂອງສອງພັກ. ສະຫາຍ ໄຊສົມພອນ ພົມວິຫານ ຕີລາຄາສູງຕໍ່ການມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ຂອງສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະ ທີ່ໄດ້ນຳເອົາໄມຕີຈິດມິດຕະພາບອັນດູດດື່ມ, ຄວາມສາມັກຄີຮັກແພງອັນສະໜິດສະໜົມ ຖານສະຫາຍອ້າຍນ້ອງ ມາສູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນການໃຫ້ກຳລັງໃຈຢ່າງແຮງກ້າໃຫ້ປະຊາຊົນລາວ ໃນໂອກາດສະເຫຼີມສະຫຼອງວັນຊາດສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີນີ້. ສະຫາຍປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດຂອງການພົບປະສອງຝ່າຍ ລະຫວ່າງສອງເລຂາທິການໃຫຍ່ລາວ ແລະ ຫວຽດນາມ, ເຊິ່ງສອງຝ່າຍໄດ້ມີການແລກປ່ຽນໃນຫຼາຍບັນຫາທີ່ສຳຄັນ ແລະ ເຕັມໄປດ້ວຍບັນຍາກາດໄມຕີຈິດມິດຕະພາບອັນດູດດື່ມ ຖານສະຫາຍອ້າຍນ້ອງໃນຄອບຄົວດຽວກັນ, ບົນພື້ນຖານສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ສະຫາຍປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງ ທີ່ສະຫາຍເລຂາທິການໃຫຍ່ ໂຕເລິມ ໄດ້ຮັບການປະດັບຫຼຽນຄຳແຫ່ງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນຫຼຽນສູງສຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເພື່ອເປັນການສະແດງຄວາມຮູ້ບຸນຄຸນຢ່າງສູງຕໍ່ການປະກອບສ່ວນອັນໃຫຍ່ຫຼວງ ແລະ ສຳຄັນ ເຂົ້າໃນການເສີມຂະຫຍາຍສາຍພົວພັນພິເສດທີ່ມີໜຶ່ງ ບໍ່ມີສອງໃນໂລກນີ້ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດພົບປະຄັ້ງນີ້, ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມເສົ້າສະຫຼົດໃຈ ແລະ ຄວາມເຫັນໃຈຢ່າງສຸດຊຶ້ງ ມາຍັງປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດ ແລະ ມີຄວາມເຊື່ອໝັ້ນຢ່າງຍິ່ງວ່າ ບັນດາສະຫາຍຈະສາມາດຟື້ນຟູຜົນກະທົບຂອງໄພທຳມະຊາດທີ່ຮ້າຍແຮງດັ່ງກ່າວ ແລະ ຈະເຮັດໃຫ້ສະພາບການກັບຄືນສູ່ປົກກະຕິໄດ້ໂດຍໄວ. ໃນເວລາພົບປະ, ສະຫາຍເລຂາທິການໃຫຍ່ ໂຕເລິມ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນດ້ວຍໄມຕີຈິດມິດຕະພາບ ຖານສະຫາຍອ້າຍນ້ອງ ຈາກສະຫາຍປະທານ ໄຊສົມພອນ ພົມວິຫານ, ຮ່ວມກັນຕີລາຄາຜົນຂອງການຮ່ວມມືຮອບດ້ານລະຫວ່າງສອງຝ່າຍ, ຍັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເວົ້າລວມເວົ້າສະເພາະຂອງສະພາແຫ່ງຊາດຊຸດທີ 9, ຕີລາຄາສູງການພົວພັນຮ່ວມມືລະຫວ່າງສອງປະເທດ ກໍຄືລະຫວ່າງສອງສະພາແຫ່ງຊາດຫວຽດນາມ-ລາວ ທີ່ຍາດມາໄດ້ໃນຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍ ໃຫ້ນັບມື້ຈະເລີນງອກງາມ ແລະ ຂະຫຍາຍຕົວຍິ່ງໆຂຶ້ນ. ພາຍຫຼັງສຳເລັດການພົບປະ, ສະຫາຍປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ແລະ ສະຫາຍເລຂາທິການໃຫຍ່ ໂຕເລິມ ພ້ອມດ້ວຍພາກສ່ວນກ່ຽວຂ້ອງທັງສອງຝ່າຍ ໄດ້ເຂົ້າຮ່ວມພິທີເປີດປຶ້ມ 50 ປີແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ, ການຮ່ວມມືຮອບດ້ານ ແລະ ການພັດທະນາ, ເຊິ່ງເປັນຜົນງານແຫ່ງການຮ່ວມມືຂອງສອງອົງການນິຕິບັນຍັດ. ພ້ອມກັນນີ້, ສະຫາຍປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ໄດ້ຝາກຄຳຢ້ຽມຢາມຖາມຂ່າວອັນອົບອຸ່ນໄປຍັງບັນດາສະຫາຍການນຳພັກລັດ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະແມ່ນເຖິງສະຫາຍປະທານສະພາແຫ່ງຊາດ ເຈິນ ເທັງເມິນ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ວັນທີ 1 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ເປັນປະທານຮ່ວມກອງປະຊຸມພົບປະສອງກົມການເມືອງລາວ-ຫວຽດນາມ ແຕ່ວັນທີ 1 ຫາ 2 ທັນວາ 2025. ໃນໂອກາດນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ມີຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ພົບປະກັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມອີກຄັ້ງ. ພ້ອມທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມໃນຄັ້ງນີ້, ເຊິ່ງເປັນການຢ້ຽມຢາມທີ່ມີຄວາມໝາຍສຳຄັນເປັນພິເສດຕໍ່ສາຍພົວພັນຂອງສອງປະເທດ ທີ່ມີຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ພວມສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນວັນທີ 2 ທັນວາ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງເປັນການເພີ່ມພູນຄູນສ້າງ ແລະ ເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງປະເທດລາວ-ຫວຽດນາມ ເພື່ອນຳຜົນປະໂຫຍດທີ່ແທ້ຈິງມາສູ່ປະຊາຊົນຂອງສອງຊາດ. ສອງຝ່າຍໄດ້ຕີລາຄາຄືນການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ, ເຊິ່ງເຫັນວ່າສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນການພົບປະແລກປ່ຽນຢ້ຽມຢາມຢ່າງເປັນປົກກະຕິຂອງການນຳຂັ້ນສູງຂອງສອງປະເທດ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ, ເປັນຕົ້ນແມ່ນ ສຳເລັດການເປີດໃຊ້ທາງທ່າທຽບເຮືອເລກ 3 ຂອງທ່າເຮືອວຸງອ່າງ 3, 2, 1, ສຳເລັດ ການມອບຮັບໂຄງການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ, ໂຄງການກໍ່ສ້າງຖານຂໍ້ມູນເພື່ອຄຸ້ມຄອງສຳມະໂນຄົວ ແລະ ບັດປະຈຳຕົວ ແລະ ໂຄງການກໍ່ສ້າງສວນອຸທິຍານມິດຕະພາບລາວ-ຫວຽດນາມ ຢູ່ດົງໝາກຄາຍ. ພ້ອມນີ້ສອງຝ່າຍຍັງເຫັນດີເປັນເອກະພາບ ຈະສືບຕໍ່ຊຸກຍູ້ການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ ກໍຄືແຜນການຮ່ວມມືລະຫວ່າງສອງລັດຖະບານ, ໂດຍສະເພາະແມ່ນການສົ່ງເສີມການຮ່ວມມືທາງດ້ານເສດຖະກິດໃຫ້ມີປະສິດທິຜົນຕື່ມອີກ ແລະ ນັບມື້ໃຫ້ສົມຄູ່ກັບດ້ານການເມືອງທີ່ດີເລີດຂອງສອງປະເທດ. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຜົນການພົບປະລະຫວ່າງສອງຜູ້ນຳລາວ-ຫວຽດນາມ, ພ້ອມທັງໄດ້ສະແດງຄວາມຊົມເຊີຍສະຫາຍເລຂາທິການໃຫຍ່ ໂຕເລິມ ທີ່ໄດ້ຮັບການປະດັບຫຼຽນຄຳແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນຫຼຽນສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ ແລະ ຕີລາຄາສູງຕໍ່ການປະກອບສ່ວນອັນສຳຄັນຂອງສະຫາຍເຂົ້າໃນການເສີມຂະຫຍາຍສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກຂອງສອງປະເທດລາວ-ຫວຽດນາມ. ນອກຈາກນັ້ນ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈ ມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ. ໃນຂະນະດຽວກັນ, ສະຫາຍເລຂາທິການໃຫຍ່ ໂຕເລິມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ມີຄຳເຫັນຊີ້ນຳໃຫ້ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ລວມທັງການຈັດຕັ້ງປະຕິບັດບັນດາໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນຂອງສອງປະເທດ ໃຫ້ປາກົດເປັນຮູບປະທຳຕາມແຜນການທີ່ວາງໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມນັບມື້ຫຼາຍຂຶ້ນ. ທ່ານຜູ້ຊົມ, ໃນໄລຍະນີ້ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ, ແລ້ວຄ່ອຍກັບເຂົ້າສູ່ການນຳສະເໜີຂ່າວໃນໄລຍະຕໍ່ໄປ. ວັນທີ 2 ທັນວາ ຊຶ່ງເປັນວັນຊາດທີ່ມີກຽດສະຫງ່າງາມຂອງຊາດເຮົາ, ປວງຊົນທົ່ວກອງທັບຈົ່ງສາມັກຄີກັນກ້າວຂຶ້ນດ້ວຍຄວາມຂະຫຍັນຫ້າວຫັນ, ສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະເທດຊາດທີ່ແສນຮັກຂອງພວກເຮົາ ໃຫ້ຮັ່ງມີ, ເຂັ້ມແຂງ ແລະ ວັດທະນາຖາວອນ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດມາຢ່າງຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ມີມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດລາວ ທີ່ໄດ້ສ້າງປະຫວັດສາດໄວ້ໃຫ້ປະຊາຊົນລາວບັນດາເຜົ່າລຸ້ນຕໍ່ໄປເປັນຜູ້ສືບທອດ, ໂດຍສະເພາະແມ່ນພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າລຸກຂຶ້ນຕໍ່ສູ້ຢ່າງພິລະອາດຫານ ເພື່ອຕ້ານການຮຸກຮານ, ການຄອບຄອງຂອງພວກຈັກກະພັດລ້າງເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ສາມາດຍາດໄດ້ຜົນງານໄຊຊະນະອັນໃຫຍ່ຫຼວງເປັນກ້າວໆມາ ແລະ ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊໃນວັນທີ 2 ທັນວາ 1975. ວັນທີ 2 ທັນວາ 1975 ເຊິ່ງເປັນວັນທີ່ມີຄວາມໝາຍສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ເປັນຫຼາຍພັນປີຂອງຊາດລາວເຮົາ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ໃນການສ້າງສາປະເທດລາວໃຫ້ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຄຳນັບຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ 1975 ຫາ 2 ທັນວາ 2025 ຄົບຮອບ 50 ປີຢ່າງສຸດໃຈ. ມາຕໍ່ກັນທີ່ຮອງນາຍົກລັດຖະມົນຕີຕ້ອນຮັບທີ່ປຶກສາຂັ້ນສູງຂອງເຈົ້າຊີວິດລາຊະອານາຈັກກຳປູເຈຍ. ໃນວັນທີ 1 ທັນວາ 2025 ທີ່ສະໜາມບິນສາກົນວັດໄຕ, ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ຕ້ອນຮັບສົມເດັດ ປີໄຈ ເສນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ ຮອງປະທານຄະນະພັກປະຊາຊົນກຳປູເຈຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນລະຫວ່າງວັນທີ 1 ຫາ 2 ທັນວາ 2025. ໂອກາດນີ້ ທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມຍິນດີຕ້ອນຮັບສົມເດັດ ປີໄຈ ເສນາເຕຍບັນ ພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ໂດຍສະເພາະເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ທັງເປັນການເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອອັນດີງາມ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃຫ້ນັບມື້ສືບຕໍ່ເຕີບໃຫຍ່ຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ການເຄື່ອນໄຫວແລກປ່ຽນນາຍທະຫານໜຸ່ມ ແລະ ຮຸ່ນອາວຸໂສຈີນອາຊຽນຄັ້ງທີ 4. ການເຄື່ອນໄຫວແລກປ່ຽນນາຍທະຫານໜຸ່ມ ແລະ ໄວກາງອາຍຸ ຈີນອາຊຽນຄັ້ງທີ 4 ໄດ້ໄຂຂຶ້ນຢ່າງເປັນທາງການຢູ່ທີ່ໂຮງຮຽນພາສາຕ່າງປະເທດຂອງມະຫາວິທະຍາໄລເຕັກໂນໂລຊີປ້ອງກັນປະເທດຈີນ ເພື່ອແນໃສ່ສ້າງເວທີປາໄສ, ແລກປ່ຽນ ແລະ ຮຽນຮູ້ເຊິ່ງກັນແລະກັນ ລະຫວ່າງນາຍທະຫານໜຸ່ມ ແລະ ໄວກາງຂອງຈີນກັບອາຊຽນ, ເພີ່ມທະວີຄວາມເຂົ້າໃຈມິດຕະພາບທີ່ເປັນມູນເຊື້ອ ແລະ ຮ່ວມກັນສ້າງປະຊາຄົມຈີນອາຊຽນທີ່ໃກ້ຊິດກວ່າເກົ່າໃນອະນາຄົດ. ທີ່ປຶກສາການຕ່າງປະເທດຈີນອາຊຽນໄດ້ກ່າວປາໄສພິເສດກ່ຽວກັບການພົວພັນຈີນອາຊຽນ ແລະ ນະໂຍບາຍການທູດຂອງຈີນ, ໂດຍສະແດງໃຫ້ເຫັນທັດສະນະທີ່ກວ້າງຂວາງກ່ຽວກັບການວາງຍຸດທະການເຄື່ອນໄຫວແລກປ່ຽນນາຍທະຫານໜຸ່ມ ແລະ ໄວກາງຈີນອາຊຽນ ໄດ້ກາຍເປັນເວທີທີ່ສຳຄັນໃນການລົງເລິກການຮ່ວມມືດ້ານປ້ອງກັນປະເທດ, ເພີ່ມທະວີຄວາມໄວ້ເນື້ອເຊື່ອໃຈກັນທາງຍຸດທະສາດ, ເພີ່ມທະວີການແລກປ່ຽນດ້ານບຸກຄະລາກອນລະຫວ່າງສອງຝ່າຍ. ຜ່ານການເຄື່ອນໄຫວດັ່ງກ່າວ, ນາຍທະຫານໜຸ່ມອາຊຽນບໍ່ພຽງແຕ່ໄດ້ຮັບຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບຜົນສຳເລັດຂອງການພັດທະນາການປ້ອງກັນປະເທດ ແລະ ການທະຫານຂອງຈີນໃນຍຸກໃໝ່ເທົ່ານັ້ນ, ແຕ່ຍັງຮູ້ສຶກເຖິງຄວາມຕັດສິນໃຈຢ່າງແທ້ຈິງຂອງຈີນທີ່ຍຶດໝັ້ນເສັ້ນທາງແຫ່ງການພັດທະນາໂດຍສັນຕິ ແລະ ຊຸກຍູ້ການກໍ່ສ້າງປະຊາຄົມທີ່ມີອະນາຄົດຮ່ວມຂອງມວນມະນຸດ. ຍອດຈຳນວນຜູ້ເສຍຊີວິດຈາກໄຟໄໝ້ອາຄານຢູ່ຈີນເພີ່ມຂຶ້ນເປັນ 55 ຄົນ. ສຳນັກງານດັບເພີງຂອງເຂດຮົງກົງຈີນລາຍງານວ່າ ວັນທີ 27 ພະຈິກ ຍອດຜູ້ເສຍຊີວິດຈາກເຫດການໄຟໄໝ້ອາຄານທີ່ພັກອາໄສສູງຫຼາຍຊັ້ນ ໃນເຂດຮົງກົງຂອງຈີນເພີ່ມຂຶ້ນເປັນ 55 ຄົນ, ບາດເຈັບ 72 ຄົນ ແລະ ສູນຫາຍຫຼາຍກວ່າ 200 ຄົນ. ໂດຍສຳນັກງານໄດ້ສົ່ງລົດດັບເພີງ ແລະ ລົດກູ້ໄພລວມ 304 ຄັນ ເພື່ອຮັບມືກັບເຫດໄຟໄໝ້ໃນຄັ້ງໃຫຍ່ທີ່ເກີດຂຶ້ນຕັ້ງແຕ່ວັນທີ 26 ພະຈິກ ແລະ ໃຊ້ໂດຣນກວດກາລະດັບຄວາມຮ້ອນເພື່ອປ້ອງກັນການເກີດໄຟໄໝ້ຊ້ຳ. ໂດຍຂະນະນີ້ເຈົ້າໜ້າທີ່ສາມາດມອດໄຟໃນອາຄານສີ່ຫຼັງ ແລະ ຄວບຄຸມໄຟໃນອາຄານອີກສາມຫຼັງໄດ້ແລ້ວ. ສ່ວນອາຄານທີ່ເຫຼືອອີກໜຶ່ງຫຼັງສາມາດລອດຈາກແປວໄຟ. ໂຄງການທີ່ພັກອາໄສ ວາງໂຟຄຣໍ ປະກອບດ້ວຍອາຄານແປດຫຼັງ, ເຊິ່ງທັງໝົດຄວບຄຸມດ້ວຍຕາຂ່າຍປ້ອງກັນສີຂຽວ ແລະ ຮ້ານ, ເນື່ອງຈາກຢູ່ລະຫວ່າງການປັບປຸງຄັ້ງໃຫຍ່. ຂະນະນີ້ໄດ້ຄວບຄຸມຕົວຜູ້ຊາຍສາມຄົນທີ່ຮັບຜິດຊອບການປັບປຸງອາຄານ ໃນຂໍ້ຫາເຮັດໃຫ້ມີຄົນເສຍຊີວິດໂດຍປະໝາດ. ທ່ານຜູ້ຊົມ, ຮອດນີ້ເວລາຂອງການນຳສະເໜີຂ່າວຈາກທາງພາກຂ່າວໂທລະພາບກອງທັບປະຊາຊົນລາວກໍໄດ້ໝົດລົງພຽງເທົ່ານີ້. ແຕ່ກ່ອນຈາກກັນໄປ, ມື້ນີ້ກໍຖືໄດ້ວ່າເປັນມື້ທີ່ວ່າມີຄວາມໝາຍຄວາມສຳຄັນ, ນັ້ນກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງຊາດລາວເຮົາກໍໄດ້ກ້າວຍ່າງມາ 50 ປີກັນແລ້ວ, ນັບຕັ້ງແຕ່ວັນທີ່ທັງປະຊາຊົນລາວທັງຊາດກໍໄດ້ຮ່ວມແຮງຮ່ວມໃຈກັນໃນການຕໍ່ສູ້ເອົາສິດເສລີພາບ, ປະກາດເອກະລາດໃນວັນທີ 2 ທັນວາ 1975 ຈົນມາເຖິງປີ 2025 ນີ້. ເຈົ້າ. ທ່ານຜູ້ຊົມ, ແລະກໍໃນໄລຍະ 50 ປີທີ່ຜ່ານມາ, ເຮົາກໍຈະໄດ້ເຫັນການປ່ຽນແປງຫຼາກຫຼາຍຢ່າງ, ການພັດທະນາປະເທດຊາດທຸກຂົງເຂດວຽກງານ, ເຊິ່ງກໍນັບມື້ກໍໄດ້ມີການພັດທະນາຂຶ້ນເລື້ອຍໆ. ພາຍໃຕ້ການນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ພ້ອມດ້ວຍການນຳພັກລັດທຸກຂັ້ນທີ່ໄດ້ເສຍສະຫຼະ ແລະ ທຸ່ມສະຕິປັນຍາທຸກເຫື່ອແຮງໃນການພັດທະນາປະເທດຊາດ. ແລະ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ເຮົາທັງສອງພ້ອມທີມງານອວຍພອນໄຊອັນປະເສີດມາຍັງການນຳຂອງພັກລັດທຸກຂັ້ນ ຕະຫຼອດຮອດປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບແຂງແຮງ, ພ້ອມກັນເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ທ່ານຜູ້ຊົມ, ຮອດນີ້ເວລາກໍໄດ້ໝົດລົງພຽງເທົ່ານີ້, ແຕ່ບັນດາທ່ານສາມາດຕິດຕາມຮັບຊົມຂໍ້ມູນຂ່າວສານຍ້ອນຫຼັງໄດ້ທີ່ Facebook LATV, YouTube LATV, TikTok LATV ແລະ ເວັບໄຊ LATV.la. ວັນນີ້ເຮົາທັງສອງພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.